ໃນວັນທີ 24 ມີນາ 2026 ກົມໃຫຍ່ເສນາທິການກອງທັບ ໄດ້ປາຖະກະຖາມູນເຊື້ອວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026. ໂດຍການປາຖະກະຖາຂອງສະຫາຍພົນໂທ ສຸວອນ ເລືອງບຸນມີ ອະດີດກຳມະການສູນກາງພັກ, ຮອງປະທານສະພາແຫ່ງຊາດຊຸດທີ 9, ມີບັນດາສະຫາຍຄະນະນຳກົມໃຫຍ່, ຫ້ອງການ, ບັນດາກົມ ແລະ ພະນັກງານຫຼັກແຫຼ່ງ, ພະນັກງານຜູ້ເສຍອົງຄະ, ນັກຮົບແຂ່ງຂັນ, ຄະນະພັກຄະນະບັນຊາ, ພະນັກງານຫຼັກແຫຼ່ງຈາກບັນດາກົມກອງອ້ອມຂ້າງກົມໃຫຍ່ເສນາທິການກອງທັບເຂົ້າຮ່ວມ. ສະຫາຍພົນໂທ ສຸວອນ ເລືອງບຸນມີ ໄດ້ຍົກໃຫ້ເຫັນບັ້ນຮົບປ້ອງກັນຕົວເມືອງທ່າແຂກ ແມ່ນໜຶ່ງໃນບັ້ນຮົບຕໍ່ສູ້ທີ່ສຳຄັນທີ່ສຸດຢູ່ໃນລາວ. ມັນບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານ, ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານບໍ່ຍອມຈຳນົນ ຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດພວກເຮົາ, ໂດຍແມ່ນປະທານ ສຸພານຸວົງ ເປັນຜູ້ນຳໜ້າ. ມັນໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຈົນຊົ່ວກາລະນານ. ບັ້ນຮົບດັ່ງກ່າວເຖິງຈະບໍ່ໄດ້ຮັບໄຊຊະນະ ແລະ ຖືກນອງເລືອດກໍຕາມ, ແຕ່ເປັນການປຸກລະດົມນ້ຳໃຈຮັກຊາດ, ຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ, ພ້ອມກັນລຸກຮືຂຶ້ນຢ່າງເປັນຂະບວນການຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ. ພ້ອມນັ້ນຍັງພິສູດໃຫ້ເຫັນເຖິງຄວາມສະຫຼາດ, ຄວາມເກັ່ງກ້າສາມາດ ແລະ ມີໄຫວພິບໃນການຊີ້ນຳ ແລະ ບັນຊາສູ້ຮົບຂອງກຳລັງປະຕິວັດລາວ. ບັ້ນຮົບທ່າແຂກໄດ້ພິສູດໃຫ້ເຫັນວ່າປະທານ ສຸພານຸວົງ ບໍ່ພຽງແຕ່ເປັນເຊື້ອເຈົ້າ, ເປັນນັກຮຽນຮູ້ ແລະ ນັກວິສະວະກອນທີ່ໂດດເດັ່ນເທົ່ານັ້ນ, ແຕ່ຍັງເປັນນັກຮົບປະຕິວັດທີ່ກ້າແກ່ນ, ເປັນຜູ້ບັນຊາການທະຫານທີ່ມີຄວາມຊຳນິຊຳນານໃນການວາງແຜນສູ້ຮົບ, ຈັດຕັ້ງສູ້ຮົບ ແລະ ເປັນຜູ້ທີ່ກ້າເສຍສະຫຼະເພື່ອປະເທດຊາດຢ່າງອົງອາດກ້າຫານ, ທັງຮູ້ປັບປຸງກໍ່ສ້າງກຳລັງ ແລະ ຮູ້ສຶກສາອົບຮົມຊາວໜຸ່ມໃຫ້ມີຈິດໃຈຮັກຊາດຂຶ້ນສູ່ລະດັບສູງ. ພ້ອມດຽວກັນນັ້ນກໍໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີແຫ່ງການນຳພາຊີ້ນຳທີ່ເດັດດ່ຽວ, ມີວິທະຍາສາດ ແລະ ສະຫຼາດສ່ອງໃສ. ນັບແຕ່ມື້ສ້າງຕັ້ງພັກໃນວັນທີ 22 ມີນາ 1955 ເປັນຕົ້ນມາ, ພັກໄດ້ນຳພາປວງຊົນລາວບັນດາເຜົ່າຕໍ່ສູ້ຢ່າງພິລະອາດຫານ, ຕ້ານກັບອິດທິກຳລັງປໍລະປັກທີ່ມີກຳລັງພົນ ແລະ ອາວຸດທັນສະໄໝກວ່າຫຼາຍເທົ່າ, ແຕ່ດ້ວຍນ້ຳໃຈຮັກຊາດອັນດູດດື່ມ ແລະ ການຊ່ວຍເຫຼືອຈາກເພື່ອນມິດສາກົນ, ພັກເຮົາສາມາດນຳພາປະເທດຊາດປະກາດເອກະລາດ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975.